ສ່ວນຫຼາຍນີ້ເຮົາເຫັນຊ່າງ ເຮົາຈ້າງຊ່າງ ອັນນີ້ມີແຕ່ຊ່າງແບບອາວຸໂສເນາະ. ໂດຍ. ປະມານ 50 60. ໂດຍ. ທີ່ຜ່ານມາ. ອັນນີ້ ຫຼືວ່າ 40 ລຸ້ນນ້ອງເຮົາ. 50. ອັນນີ້ຈັກປີແລ້ວເກາະຊ່າງເຮົາ? 22 ປີ. 22 ປີ. ເຮັດນຳກັນຈັກຄົນ? ລວມເບິດນີ້ເບິດເທົ່າໃດແລ້ວ ໄອ້ປັນ ຍອດນີ້ ເຮັດເຮືອນນີ້? ໃຊ່ ບໍ່ໄດ້ລວມ. ເອົາຄ່າວໆຫັ້ນນະ ເອົາຄ່າວໆກໍໄດ້. 60 70. ຢູ່ບໍ່ 60 70? 60 70 ລ້ານນີ້ໄດ໋. ໂອ້ ມັນກໍຖືກແລ້ວ ຄັນວ່າ 60 70 ກໍ ມັນສະເພາະເອົາຊື້ເຄື່ອງນີ້ແຫຼະ. ທາງເອື້ອຍເພິ່ນຝາກເງິນມາ ອັນນ່າ ໃຫ້ທາງເອື້ອຍປັນ ພີ່ນ້ອງເອີຍ ເພາະວ່າເຫັນ ຄັນຊິເວົ້າກໍເຫັນງາມຄວາມດີນຳຫັ້ນແຫຼະເນາະ. ໂດຍ. ເພາະວ່າອັນນ່າ ທາງເອື້ອຍເພິ່ນກໍຕິດຕາມຕະຫຼອດ ແລ້ວກໍຊ່ອຍທາງນ້ອງເຄນ ນ້ອງຄຳບີນີ້ສົມທົບຊື້ທີ່ດິນ. ໂດຍ. 10 ລ້ານ. ພີ່ນ້ອງເນາະ ກະມາເປີດພາບ ຫຼືວ່າມາຕໍ່ກັນຢູ່ໜ້າບ້ານຂອງທາງເອື້ອຍປັນເນາະ ພີ່ນ້ອງເນາະ. ຫຼັງບັກໃຫຍ່ ພີ່ນ້ອງເນາະ ທັງສູງທັງຍາວ ແລ້ວກະໜ້າງານເນາະ ຖືວ່ານຽນກິບເລີຍ. ທາງຊ່າງເຮັດເນາະ ພີ່ນ້ອງເນາະ. ຊ່າງນີ້ກະບໍ່ແມ່ນຊ່າງອາວຸໂສເລີຍ ພີ່ນ້ອງເນາະ ເປັນຊ່າງແບບໄວລຸ້ນ ພີ່ນ້ອງເນາະ ຊ່າງໄວສ້າງໂຕ ຄັນຊິເວົ້າກະ ພີ່ນ້ອງເນາະ ແຕ່ວ່າຝີມືນີ້ແບບ ໂອ້ ພີ່ນ້ອງເອີຍ ນຽນກິບເລີຍເນາະ ພີ່ນ້ອງເນາະ. ເອົາ ບໍ່ແນ່ອາດຈະໄດ້ຮ່ວມງານນຳກັນກໍເປັນໄປໄດ້ນະ ພີ່ນ້ອງເນາະ. ເພາະວ່າຝີມືນີ້ກໍສຸດຍອດນະ ພີ່ນ້ອງເນາະ ແລ້ວເຮັດກໍໄວນຳເນາະ. ເອົາ ກະໄປ ພີ່ນ້ອງເອີຍເນາະ ມາເປີດພາບກໍມາຢູ່ ອັນນີ້ກໍເຮົາມີແນວເນາະ ທາງເອື້ອຍປັນເນາະ. ດຽວພໍດີແລ້ວ ພີ່ນ້ອງ ດຽວຊິພາພີ່ພານ້ອງຂຶ້ນໄປຍ່າງເບິ່ງຊົມວິວ ອັນນ່າ ເຮືອນສູງເນາະ ສຳລັບທາງເອື້ອຍປັນ ພີ່ນ້ອງເອີຍ. ມີແຕ່ວ່າເຮົາມາຈອດປັບ ແລ້ວໄປຊັ້ນກໍໄປຕໍ່ເຂດຂ້າງນ້ອງຄຳດີ ແລ້ວບໍ່ໄດ້ເລາະເບິ່ງໃຫ້ພີ່ນ້ອງເບິ່ງນຳກັນຈັກເທື່ອນະ ພີ່ນ້ອງເນາະ. ແລ້ວກໍຖາມເບິ່ງນຳກັນເນາະ ອັນຄວາມກວ້າງ ຄວາມຍາວ ຄວາມສູງ ແລ້ວກໍງົບນີ້ເບິດເທົ່າໃດແລ້ວເນາະ ພີ່ນ້ອງເນາະ. ຫຼັງໃຫຍ່ແລ້ວກໍງາມອີກເນາະ ພີ່ນ້ອງເນາະ. ໂອ້ຍເນາະ ເອົາ ສະບາຍດີເດີ ພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເນາະ ພີ່ນ້ອງເນາະ. ກະພໍດີມີທາງເອື້ອຍເນາະ ເອື້ອຍໃຈດີເນາະ ພີ່ນ້ອງເນາະ ທີ່ໄດ້ຊ່ອຍເຂດຂອງທາງນ້ອງຄຳດີ ສົມທົບຊື້ທີ່ດິນ ແລະກະລ່າສຸດນີ້ກະທາງເອື້ອຍເພິ່ນຊ່ອຍເລື່ອງຕີນເສົາເນາະ ຫຼືວ່າເສົາບ້ານນີ້ແຫຼະ ພີ່ນ້ອງເນາະ ໃຫ້ທາງນ້ອງຄຳດີຈຳນວນເກົ້າຕົ້ນ ບໍ່ຊຽງກໍໄດ້ຈ່າຍ ແລະ ມອບໃຫ້ເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ. ພໍດີທາງເອື້ອຍເພິ່ນໄດ້ ອັນນ່າ ມີນ້ຳຈິດນ້ຳໃຈເນາະ ຝາກເງິນມາໃຫ້ທາງເອື້ອຍປັນເນາະ ຈຳນວນກະ 1 ລ້ານກີບເນາະ ພີ່ນ້ອງເນາະ. ມາມອບໃຫ້ທາງໝູ່ຊຽງນີ້ ມາມອບໃຫ້ລາວເນາະ ພີ່ນ້ອງເນາະ. ເພາະວ່າທາງເອື້ອຍປັນນີ້ກະຄືເຮົາຮູ້ແຫຼະ ພີ່ນ້ອງຕິດຕາມເນາະ ຄັນຊິເວົ້າກະຫາຍາກເດ້ ພີ່ນ້ອງເນາະ ຄົນທີ່ຊິມາເສຍເວລາ ເສຍສະຫຼະ ເສຍເວລາ ແບບວ່າດູແລຄົນອື່ນ ແລ້ວກະແນະນຳຕະຫຼອດຫັ້ນນະ ພີ່ນ້ອງເນາະ. ໝູ່ຊຽງກະຖ້າເຂົ້າມານີ້ ຖ້າບໍ່ມີທາງເອື້ອຍປັນນີ້ກະຍາກໆຢູ່ ພີ່ນ້ອງເນາະ ເພາະວ່າການສື່ສານທາງຄອບຄົວນ້ອງຄຳດີນີ້ກະ ການເວົ້າເພິ່ນພາສາລາວນີ້ກະຍາກໆເນາະ. ກໍເລີຍທາງເອື້ອຍປັນນີ້ເວົ້າລາວໄດ້ແດ່ ກໍເລີຍທຳໃຫ້ວຽກງານ ຄວາມກ້າວໜ້າກະອັນນີ້ແດ່ຈັກໜ້ອຍນະ ພີ່ນ້ອງເນາະ ພໍໄດ້ຮັບຮູ້ນຳກັນ. ຕ່າງຄົນຕ່າງບໍ່ຮູ້ນີ້ ໂອ້ຍ ຜູ້ເບິ່ງຜູ້ຊົມນີ້ຂຳຢ່າງດຽວແຫຼະ ພີ່ນ້ອງເອີຍເນາະ. ອັນນີ້ແຫຼະ ພີ່ນ້ອງເນາະ ກະທາງເອື້ອຍເພິ່ນ ອັນນ່າ ແຮມໄດ້ຊົມໃຫ້ທາງເອື້ອຍປັນໄປຕະຫຼອດເລີຍ ກະມີນ້ຳຈິດນ້ຳໃຈໃຫ້ທາງໝູ່ຊຽງນີ້ມາມອບໃຫ້ຈຳນວນ 1 ລ້ານກີບເນາະ ພີ່ນ້ອງເນາະ. ໄປ ດຽວກ່ອນຈະມອບກະເຮົາມາທຳຄວາມຮູ້ຈັກນຳກັນອີກເນາະ ພີ່ນ້ອງເນາະ ທາງຄອບຄົວຂອງທາງເອື້ອຍປັນເນາະ ພີ່ນ້ອງເນາະ ມີນຳກັນຈັກຄົນ ລູກຈັກຄົນເນາະ. ອັບເດດເບິ່ງບ້ານເຮືອນຊານນຳແດ່ລະ ພີ່ນ້ອງ ຫຼັງບັກໃຫຍ່ເນາະ ເບິດເທົ່າໃດແລ້ວເນາະ ພີ່ນ້ອງເນາະ. ໂດຍເນາະ ເອົາ ກະຂອບອົກຂອບໃຈທາງເອື້ອຍນຳຫຼາຍໆເດີເນາະ ພ້ອມຄອບຄົວຢູ່ທາງຕ່າງປະເທດເນາະ ພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ເອື້ອຍຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ພະລານາໄມເນາະ ໂລກໄພໄຂ້ເຈັບເດີເນາະ ສາທຸເນາະ. ໄປ ບາດນີ້ພີ່ນ້ອງເນາະ ດຽວເຮົາເບິ່ງນຳກັນເນາະ ມາທຳຄວາມຮູ້ຈັກນຳກັນຊະ ຄລິບນີ້ພີ່ນ້ອງເນາະ ທັງຊ່າງນຳແດ່. ອັນນີ້ຈະເປັນຈຸດຊື້ກ້ວຍ ຄັນຊິເວົ້າກັນເນາະ. ຖ້າເຮົາມາຍາມເຊົ້ານີ້ ກ້ວຍແຖວນີ້ນີ້ເຕັມເບິດແລ້ວແຖວນີ້ພີ່ນ້ອງເອີຍເນາະ. ອັນນີ້ເຫຼືອແຕ່ກ້ວຍບໍ່ກີ່ເຄືອເອງ. ເຮົາມາສາຍແລ້ວນີ້ກໍເລີຍບໍ່ມີກ້ວຍເນາະ. ໂດຍ ເອົາ ສະບາຍອີກລອບໜຶ່ງເນາະ. ທາງປະຕູເນາະ ເນາະ. ອັນນີ້ຄືຮ້ານຄ້າເນາະ ອັນທີ່ເວົ້າກໍອະທິບາຍນຳກັນອີກລອບໜຶ່ງ. ຮ້ານຄ້າກໍແມ່ນ ເຮືອນກໍແມ່ນເນາະ. ໂດຍ. ເພາະວ່າຍັງເຮືອນນີ້ຍັງບໍ່ທັນແລ້ວນີ້ພີ່ນ້ອງ. ໂດຍ. ກຳລັງເລີ່ມສ້າງ ກຳລັງເລີ່ມປຸກຢູ່ເນາະ. ໂດຍ. ອັນນ່າ ນີ້ແຫຼະພີ່ນ້ອງເນາະ ທາງອັນນ່າ ເອື້ອຍປັ້ນນີ້ກະຢູ່ນຳກັນຄອບຄົວນີ້ທັງເບິດນີ້ຈັກຄົນນີ້ປັ້ນ? ລູກເຕົ້າ ສີ່ ຫ້າ ຫົກ. ມີລູກນຳກັນ ສີ່ຄົນ ສີ່ຄົນນີ້ເນາະ. ແຕ່ວ່າລູກລາວນັ້ນໃຫຍ່ແລ້ວພີ່ນ້ອງ ລູກຊາຍ ໂດຍ ຄົນແລກນັ້ນຈັກປີເກາະ ເອື້ອຍປັ້ນ? ໃຫຍ່ແລ້ວ ຜູ້ແລກນັ້ນ 14 ປີ. 14 ປີແລ້ວເນາະ. ໂດຍ. ເປັນບ່າວແລ້ວເດ້ພີ່ນ້ອງ. ໂດຍ. ແລ້ວກະຕໍ່ມານີ້ທາງນ້ອງ ໂຕນີ້ ຊື່ແນວໃດເກາະ ບໍ່ຊຽງລືມແລ້ວຜູ້ນີ້? ຊື່ອັນນັ້ນ ຈັນລະຄອນ. ຮະ? ຈັນລະຄອນ. ຈັນລະຄອນ. ໂດຍ. ອໍ ນ້ອງຈັນລະຄອນເນາະ ມັກເອີ້ນ ຈັນ. ອໍ ໂດຍ ຢູ່ ຜູ້ທີສອງຜູ້ນີ້ເນາະ. ໂດຍ ຜູ້ທີສອງ. ແລ້ວກະຜູ້ທີສາມນີ້ທາງນ້ອງຜູ້ຊາຍຫັ້ນແຫຼະເນາະ. ພອນຄຳ. ພອນຄຳບໍ່ຜູ້ນັ້ນນະ? ໂດຍ. ໂອ້ ຜູ້ນ້ອຍໆ ນາງວອນມະນີ. ຄືອັນນັ້ນນະ ລູກສາວຫຼ້າພຸ້ນນະເນາະ. ໂດຍ. ວອນມະນີເນາະ. ເດ້ ວອນມະນີ. ໂອ້ ນີ້ແຫຼະພີ່ນ້ອງເອີຍ ຜູ້ຂັບລົດຈັກນັ້ນ ລູກຊາຍກົກເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ 14 ປີ. ເນາະ ເອົາ ກະ ໃຫຍ່ແລ້ວ ລວມທັງເບິດທັງມວນກະຫົກຄົນເນາະ. ໂດຍ. ຢູ່ນຳກັນ. ໂດຍ. ເອົາ ດຽວຊິລົບກວນທາງເອື້ອຍປັ້ນນຳແດ່ເດ້ ສະອັນ. ໂດຍ. ຢາກຂຶ້ນໄປເບິ່ງເທິງເຮືອນແດ່ ໄດ້ບໍ່? ໂດຍ ໄດ້. ໃຊ້ປະຕູເດ້ ປະຕູໄປ ລ້າງມື ກິນໂຕເຂົາເອົາເດ້. ກິນຫຍັງກໍ ກິນສົ້ມບໍ່? ໂດຍ. ບໍ່ຟ້າວກິນນະ ຂຶ້ນໄປເບິ່ງເຮືອນງາມເຮືອນສູງນະໄປ. ລາວລ້າງມືຂຶ້ນກິນຢູ່ພຸ້ນແຫຼະ. ເອົາ ສະບາຍດີປະຕູ ສະບາຍດີກ່ອນ. ກິນສົ້ມເນາະ. ໄປ ຍ່າງໄປເບິ່ງກ່ອນພີ່ນ້ອງເອີຍ. ສູງດີໆເນາະ ໂຄດດີໆພີ່ນ້ອງເອີຍ. ບັດເຮົາ ສູງ ເຮົາເທພື້ນຈັກໜ້ອຍພໍດີ. ແຕ່ວ່າເພື່ອເຮົາປັບຂີ້ດິນຂຶ້ນເນາະ. ໂດຍ. ມັນກໍກາຍເປັນແບບຈາກຕ່ຳຢູ່. ໂດຍ. ເຮົາເທ ເຮົາເອົາຂຶ້ນສູງໆເດ້. ໄປ. ບໍ່ສຽງຊິຂຶ້ນໄດ້ບໍ່? ໂອ້ຍ ເຮືອນນ້ອງປັອບນີ້ຍັງໜັກກວ່ານີ້ອີກ. ໂດຍ. ໄດ້ຢູ່ດອກເນາະ. ປ້າດ ພີ່ນ້ອງເອີຍ ເບິ່ງກ່ອນ. ຮຶບ ປັດໄວ້ ແລະກະເຕົາກະກວາງນະ ຊັນນະຊອກ ເນາະ. ປະເກືອຕະ ສະເພາະບານປະຕູນີ້ກໍມັນບໍ່ແມ່ນແມັດເທົ່າໃດນີ້ ແມັດ 5 ແລ້ວບໍ່ຈັກວ່າຄວາມຍາວນີ້. ກິນຄືແບເລີຍ. ໂອ້ຍ ໂອ້ ໂດຍ ເອົາ ສະບາຍດີອ້າຍເດີ. ສະບາຍດີ. ສະບາຍ. ໂດຍ ໂດຍ ໃຊ້ຊ່າງເຮົານະ. ໂອ້ ຊ່າງກໍຍັງໄວລຸ້ນເນາະ. ນີ້ ນີ້. ຊ່າງໄວລຸ້ນ. ອ້າວ ສະບາຍດີລະຊ່າງເອີຍ. ເຮັດເຮືອນເນາະ ຮຽນກິບເລີຍແບບ ສ່ວນຫຼາຍນີ້ເຮົາເຫັນຊ່າງ ເຮົາຈ້າງຊ່າງ ອັນນີ້ມີແຕ່ຊ່າງແບບອາວຸໂສເນາະ. ໂດຍ. ປະມານ 50 60. ໂດຍ. ທີ່ຜ່ານມາ ອັນນີ້ລຸ້ນນ້ອງເຮົາ. ອັນນີ້ຈັກປີແລ້ວເກາະຊ່າງເຮົາ? 22 ປີ. 22 ປີ. ເຮັດນຳກັນຈັກຄົນ? ສາມຄົນ. ສາມຄົນ. ອັນນີ້ກໍຍັງໄວລຸ້ນແທ້ ບໍ່ໄດ້ເມຍແທ້ຈັກນີ້ບໍ່? ໄວລຸ້ນ ເບິ່ງ ລູກເດີ ມັນໄມ້ທັບເດ້. ລາວບໍ່ຄ່ອຍຮູ້ພາສາລາວ. ລາວຢ້ານເຈົ້າຖາມ ບໍ່ຮູ້ຕອບ. ບໍ່ ກະບໍ່ນັ້ນຢູ່ ໄດ້ຢູ່ເນາະ. ໂດຍ. ຜູ້ນີ້ເກັ່ງພາສາລາວ. ຢູ່ບ້ານນີ້ເລີຍບໍ່ນີ້? ບ້ານສະເທີມນ້ອຍ. ຢູ່ສະເທີມນ້ອຍຫັ້ນບໍ່? ໂອ້ ບ້ານແມ່ເຖົ້າໂຕເຈົ້າເອົາໃຫ້ເຂົ້າຫັ້ນເດ້. ບ້ານນີ້ແມ່ຕູ້ນີ້ເນາະ. ໂດຍ. ບ້ານແມ່ຕູ້ອາເດີມນັ້ນເດ້. ອໍ ເນາະ ໂດຍ ຕົວໜ້າປະຕູຫັນມາພີ້ເຈົ້ານະ ຜູ້ຫຍັບໄປພຸ້ນ. ໂດນຈຸເກຈຸກອງ. ຢ່າຫວັງຈະເລີຍເດ້. ເນາະ ເອົາ ໂດຍ. ດີແຫຼະ ສາພີ່ນ້ອງເນາະ ມາທຳຄວາມຮູ້ຈັກກັບຊ່າງ ບາງເທື່ອບາງທີນີ້ ບໍ່ແນ່ເດ້ ອາດຈະໄດ້ຮ່ວມງານກັນກໍເປັນໄປໄດ້ເນາະ. ໂດຍ. ຄັນເຈົ້າເວົ້າຜູ້ນັ້ນ ເຮືອນພໍ່ຄຳດີນ້ອງຂ້ອຍ ຕ້ອງໃຫ້ເຂົາເຮັດເປັນນ້ອງອີ່ຫຼີ ເພາະວ່າ ອັນນີ້ເປັນເອື້ອຍ. ເພາະວ່າທາງມອງໆ ກໍຄືເຂດນ້ອງຄຳດີຫັ້ນແຫຼະ ຕອນນີ້ກໍຫັ້ນນະພີ່ນ້ອງ ອາດຈະໄດ້ໃຫ້ທາງຊ່າງເນາະ. ໂດຍ. ໂອ້ ຍັງໄວລຸ້ນ ຍັງຫາກແຕ່ 20 ປີເນາະ 20 ນ້ອຍໆໜຶ່ງ ເຮັດວຽກງານ 22 ປີ. ຫາຍາກແລ້ວນີ້ພີ່ນ້ອງ ຮັບຜິດຊອບໄດ້ນີ້. ເອົາເຮືອນເນາະ ມັນບໍ່ແມ່ນງ່າຍໆເດ້ນີ້. ໂດຍ. ລາວເຮັດແຕ່ນ້ອຍ. ອັນ ແບບວ່າຢູ່ເຮືອນນະເປັນ ມີຊ່າງມີຫຍັງບໍ່ ແບບ ຄືເຮັດອັນນີ້ບໍ່ ແບບວ່າຄືເປັນງານຫັ້ນນະ ມີຢູ່ເຮືອນແບບ ເຮັດຢູ່ໃນບໍ່ເດ້. ເບິ່ງເດີ ຂໍລົມນຳແດ່. ບໍ່ ເຈົ້ານັ່ງໂລດ ບໍ່ເປັນຫຍັງ ເຈົ້ານັ່ງໂລດ ໄດ້ຢູ່ດອກ. ໂດຍ ໂດຍ ແບບວ່າຢູ່ເຮືອນນະ ມີແບບ ມີຄົນສອນຄົນຫຍັງບໍ່? ບໍ່ ໄປເຮັດນຳເຂົາ. ອໍ ເຮັດນຳເຂົາ ໄປເຮັດວຽກນຳເຂົາເຈົ້າ. ໂດຍ. ແລ້ວບັດນີ້ກໍເລີຍອັນນ່າ ໄດ້ວິຊາ ຄັນຊິເວົ້າກັນເນາະ. ໂດຍ. ອໍ ໄດ້ວິຊາແບບວ່າຝຶກຝົນແລ້ວມາຮຽນຮູ້ ແລ້ວບັດນີ້ກໍໄດ້ມາເປັນຫົວໜ້າຄຸມງານເລີຍບັດນີ້. ໂດຍ. ລາວແຫຼະເປັນຫົວໜ້າ. ໂອ້ ເນາະ. ໂດຍ. ທຳມະດາເດ້ນີ້ພີ່ນ້ອງ. ອັນນີ້ແລ້ວ ອັນບໍ່ຊຽງຈັ່ງບອກໃຫ້ບ່າວຕະໂລະໄປເຮັດນຳຊ່າງນະ ເພື່ອໃຫ້ລາວມີຄວາມຮູ້ນຳ. ໂດຍ ໂດຍ. ກໍເລີຍໄປເຫັນ ແມ່ນ ມື້ວານມື້ກ່ອນນີ້ ໄປມື້ແລກນະ ກົບໄມ້ຍັງບໍ່ເປັນຢູ່. ໂດຍ. ໄປມື້ວານນີ້ສະບາຍແລ້ວ ກົບເອງເລີຍບັດນີ້. ໂດຍ ເປັນແລ້ວພີ່ນ້ອງ. ໂດຍ. ມັນຢູ່ເຮົາຮຽນຮູ້ເນາະ. ໂດຍ. ລາວກໍໄປກັບເຂົາຕະຫຼອດ. ບັດນີ້ເປັນເອງເລີຍ. ຄຸມງານເອງເລີຍ. ບໍ່ນີ້ເນາະ ໜ້າງານນຽນແບບ ໂອ້ ຄົນຈ້າງເຂົາກໍຄັກແລ້ວແບບນີ້ເນາະ. ໂດຍ. ເຮັດງາມອີ່ຫຼີບໍ່? ໂດຍ. ຄົນຈ້າງກໍຄຸ້ມແລ້ວເນາະ. ໂດຍ. ບໍ່ແມ່ນວ່າຄຸ້ມ ເຂົາກໍພູມໃຈນະເນາະ. ເຂົາຍາດກັນ ລາວກໍ ວ່າມັນໜ້າງານເຮັດດີເດ້ພີ່ນ້ອງ. ຕໍ່ໆເລີຍ ຕໍ່ໆເລີຍ. ຈອງໄວ້ແລ້ວ ຈອງ. ອ້າວ ບໍ່ແນ່ເນາະ ບາງເທື່ອບາງທີຫັ້ນແຫຼະພີ່ນ້ອງເອີຍ ອາດຈະໄດ້ຍົກຍ້າຍຂຶ້ນໄປເຮືອນນ້ອງຄຳດີນີ້ກໍເປັນໄປໄດ້ເດ້ນີ້. ໂດຍ ເນາະ. ໂດຍ. ວ່າກັນຫັ້ນແຫຼະພີ່ນ້ອງເນາະ ເພິ່ນມາເບິ່ງ ມາອັບເດດຖ່າຍໃຫ້ພີ່ນ້ອງເບິ່ງຜົນງານນຳກັນ ແລ້ວກະນີ້ແຫຼະເນາະ ລວມເບິດນີ້ເບິດເທົ່າໃດແລ້ວ ໄອ້ປັນ ຍອດນີ້ ເຮັດເຮືອນນີ້? ໃຊ່ ບໍ່ໄດ້ລວມ ເອົາຄ່າວໆຫັ້ນນະ ເອົາຄ່າວໆກໍໄດ້. ໄດ້ແລ້ວ ອັນນັ້ນ 60 ນະ. 60 70. ຢູ່ບໍ່ 60 70? 60 70 ລ້ານນີ້ໄດ໋. ໂອ້ ມັນກໍຖືກແລ້ວ ຄັນວ່າ 60 70 ກໍ ມັນສະເພາະເອົາຊື້ເຄື່ອງນີ້ແຫຼະ. ແບບໃໝ່ນັ້ນຍັງບໍ່ຫຼາຍ. ຊື້ເຄື່ອງເຮັດອຸປະກອນ. ແຕ່ວ່າລວມໆເບິດນັ້ນ ວົງປະຕູ ວົງປະຕູ ແມ່ນຫຍັງ ຊື້ເປັນແກັດແບບນັ້ນ ຕະປູກໍຊື້ເປັນແກັດ. ແຕ່ວ່າລວມໆເບິດອັນນີ້ປະມານເກືອບ 100 ນະເນາະ. ໂດຍ 100 ປາຍ 200 ພຸ້ນບໍ່ຈັກເນາະ. ໂດຍ ຍັງບໍ່ທັນລວມ ແລ້ວກ່ອນຊິລວມ. ເພາະວ່າໃຫຍ່ແຮງດີດອກເດ້. ໂດຍ ຄັນລວມດຽວນີ້ເຊາະ ຢ້ານເມື່ອຍ ຢ້ານເມື່ອຍ ຈັກໜ້ອຍບໍ່ມີແຮງ. ສະເພາະອັນຄ່າຊ່າງເຮົາເດ້ຊະ ລວມໄປເລີຍນີ້. ຄ່າຊ່າງ ແລ້ວໄປເລີຍນີ້ ເພິ່ນເອົາເທົ່າໃດ? ຄັນແລ້ວເລີຍນັ້ນ ເອົາໃຫ້ຈ່າຍເລີຍນັ້ນ 65. 65 ລ້ານ. ໂດຍ ຄັນຕິດໜີ້ນັ້ນ ລາວເອົາດອກເບ້ຍ 100 ລ້ານ. ໂອ້ຍ ຕົວນີ້ເອົາຫຼາຍແທ້. ເຮັດແອວນຳ. ໂອ້ ແອວກໍພໍແຮງ ລາວວ່າເຮົາຊ່ອຍເຈົ້າໄດ໋ ທີ່ແທ້ແລ້ວ 100 ລ້ານໄດ໋ ຄົນອື່ນເຮັດ ລາວວ່າ. ເຮັດດົນຈຶ່ງແລ້ວ. ບໍ່ ກັບມັນແບບຕໍ່ເນາະ. ມັນຍາກ ໂດຍ ສັງສີແບບກະຈອກກະແຈກໄປຊີ້ແຫຼະພີ່ນ້ອງ. ໂດຍ ມັນຫຼາຍຊັ້ນຫຼາຍບັກເນາະ. ໂດຍ ຫຼາຍຊັ້ນ. ແລ້ວກໍ ໂອ້ ໂດຍ ແມ່ນໆ ພີ່ນ້ອງກໍຊົມໆເນາະ. ຊ່າງຜູ້ເຮັດເຮືອນບ່າວຕະໂລເວົ້າ ຄັນເຂົາເຮັດ 100 ພຸ້ນແຫຼະ. ແບບລາວຊ່ອຍເຮົາແດ່. ໂດຍ ໂດຍ. ເບິ່ງນີ້ແຫຼະ ບາງເທື່ອກໍຕິດລາວ ເງິນບໍ່ພໍເດ້. ເວົ້າແລ້ວ ເວົ້າແຕ່ຕະບິດ ເວົ້າວ່າເຮົາຕິດເດີ ລາວວ່າຕິດກໍໄດ້ ຊ່ອຍ. ໃຫ້ຢູ່ ຊ່າງກໍຊ່າງໄວລຸ້ນຢູ່ດອກເນາະ. ໂດຍ. ເພິ່ນຍັງແຂງແຮງຢູ່. ໂດຍ. ອາດຊິໄດ້ຜ່ອນຜັນກໍໄດ້ຢູ່ດອກເນາະ. ໂດຍ. ມີອັນຄອບຄົວໄດ້ລູກແລ້ວລະວ່າບໍ່? ມີແລ້ວ. ຈັກຄົນ? ສາມຄົນ ສາມຄົນ ລູກ ສາມຄົນແຫຼະ. 21 ປີໃຊ່ໄໝ ເຈົ້າວ່າກິນເທົ່າໃດກໍ? ແມ່ນ 22 22 ປີ. ໂດຍ. ລູກສາມຄົນ ເອົາເມຍແຕ່ຈັກປີນະ? ປີລະລູກ ບໍ່ຮອດປີໄດ້ລູກໜຶ່ງແລ້ວ ເມຍລາວ ບໍ່ຮອດປີ. ບໍ່ຮອດ ລູກລາວຜູ້ທີໜຶ່ງບໍ່ຮອດປີໄດ້ແລ້ວ ແບບນັ້ນ. ແບບວ່າເອົາແຕ່ງງານກັນນັ້ນແຕ່ຈັກປີເຈົ້າ? 15 ບໍ່? ປີ 2018. 2008 ກໍ ໂອ້ ກໍໃຫຍ່ແລ້ວຊະເນາະ. ພໍດີລູກລາວນ້ອຍ ນ້ອຍ ຊ່ຳກັນ 2026 ເນາະ. ໂດຍ. ແມ່ນຊິເວົ້າກໍແບບວ່າຫົວປີທ້າຍປີນະລູກ. ໂດຍ ລາວນະເນາະ. ໂດຍ ແມ່ນແບບນັ້ນແຫຼະ. ເພາະວ່າໄດ້ຜູ້ນີ້ໃຫຍ່ມາປັບແຫຼະ ຜູ້ນີ້ອອກມາອີກ ຍັງບໍ່ຮູ້ຍ່າງ ບັດຖືພາແລ້ວ. ຫົວປີທ້າຍປີເພິ່ນຮ້ອງ. ໂດຍ ຢູ່ບ້ານເຮົາ. ເກັ່ງໆ ພີ່ນ້ອງເນາະ ອາດ ຫັ້ນແຫຼະພີ່ນ້ອງເອີຍ ກະມາທຳຄວາມຮູ້ຈັກໄວ້ເນາະ ບາງເທື່ອ ບາງທີອາດຈະໄດ້ທັງເພິ່ນລັດຄິວລັດຫຍັງແດ່ ເປັນໄປໄດ້ເນາະ. ໂດຍ. ນີ້ກໍ ພີ່ນ້ອງເນາະ ກິນມ້ຽງພີ່ນ້ອງ ໝາກກະເສກເນາະ. ໂດຍ. ສະຕໍພັດຖິ່ນບໍ່? ບໍ່ແມ່ນບໍ່? ໄອ້ໝາກກະເສກເນາະ ບ້ານເຮົາເນາະ. ບ້ານເຮົາເອີ້ນ ສູງໃຫຍ່ ບໍ່ໄດ້ກັ້ນຫ້ອງບໍ່? ປານປ່ອຍໂລກມາຊື່ໄດ້ບໍ່? ຫ້ອງໜຶ່ງ. ມັນຊິໄດ້ກັ້ນຫ້ອງພຸ້ນແຫຼະເນາະ. ໂດຍ. ບັດລູກໄດ້ເມຍ ລູກຜູ້ກົກໄດ້ເມຍ ຢູ່ພຸ້ນຕໍ່ລາວ. ບໍ່ຢູ່ນຳກັນກັບເຮົາ. ຄືວ່າແລ້ວ ຢູ່ເຮືອນຢູ່ພຸ້ນກໍມີອີກຫຼັງໜຶ່ງຢູ່ເນາະ. ແຕ່ດຽວນີ້ຢ້ານລາວຕິດຄົນອື່ນແຫຼະ ແລ້ວເຮືອນໂຕນີ້ໃຫ້ລາວມານອນນີ້. ແມ່ນຫັ້ນແຫຼະເນາະ. ໂດຍ. ຢ້ານຕິດໝູ່ເດ້. ຈັກໜ້ອຍຮຽນບໍ່ຈົບ ໃຫ້ລາວຮຽນຈົບ ຕ້ອງໄດ້ນອນນຳກັນກັບລູກ ເບິ່ງລູກ ບໍ່ໃຫ້ໄປທ່ຽວໄປຫຼິ້ນແບບນັ້ນ. ໂດຍ ໂດຍ. ເອົາ ຫັ້ນແຫຼະເນາະ ກະ ໂອ້ຍ ພີ່ນ້ອງເອີຍ ສູງດີໂລເດ້. ເສົານີ້ຈັກແມັດເກາະ? ເສົາປູນນະ ຮອດບໍ່ 5 ແມັດ? 4 ແມັດ. 4 ແມັດແມ່ນແຫຼະ. 4 ແມັດ 4 ແມັດເຕັມ. 4 ແມັດເຕັມ. 4 ແມັດເຕັມພໍດີບໍ່? ໂດຍ. ອໍ ແຕ່ວ່າເບິ່ງຊົງຊິຮອດ 5 ເນາະ ບໍ່ຮອດເນາະ. ໂດຍ. 4 ແມັດ. ເສົາ 4 ແມັດກໍສູງຢູ່ດອກເນາະ. ອັນນີ້ພັກເບຣກກິນເຂົ້າພໍດີເນາະ ເຂົ້າທ່ຽງເນາະ. ໂດຍ ໂດຍ. ໂອ້ ເນາະ ໂພດດີໆ ນີ້ເອົາໄປ. ຄືພາເຊລາເລີຍ. ງາມເນາະ. ແມ່ນ ນີ້ພີ່ນ້ອງ ໂອ້ ຄັກແລ້ວນີ້ ປະຕູນີ້ ກິນບໍ່ເວົ້າເລີຍເນາະທາງນັ້ນ. ໂດຍ ກິນແຊບ ແຊບ. ເພິ່ນອອກທາງເຮືອເລີຍ. ເນາະ ເອົາ ໝາກນ້ອຍມັນຊິໄດ້ ຄັນໝາກໃຫຍ່ນະກໍບໍ່ໄດ້ແຊບເດ້ນີ້ນະ ໝາກນີ້ກໍ ແຊບຫວານ. ບໍ່ໄດ້ຄົມ. ມີຫຍັງກໍເອົາອັນນັ້ນບໍ່ ເອົາໜໍ່ໄມ້ບໍ່? ໂດຍ. ໜໍ່ໄມ້ສົ້ມ. ໜໍ່ໄມ້ສົ້ມໃສ່ເນາະ ໜໍ່ໄມ້ແບບບໍ່ໄດ້ລວກບໍ່ໄດ້ຫຍັງບໍ່ນີ້? ໂດຍ. ມັນບໍ່ຂິວບໍ່? ບໍ່. ໂອ້ ເນາະ. ມັນເປັນສົ້ມເນາະ. ເຂົາເຮັດໜໍ່ໄມ້ສົ້ມເດ້. ແຕ່ບໍ່ເຄີຍກິນ. ມັນຢາກ ຄືວ່າແລ້ວແຕ່ຄົນມັກເນາະ. ໂດຍ ຄືວ່າຢາກຂິວຫັ້ນນະ ຕາມເຄີຍກິນນະ. ຫອມ ເຮົາຜູ້ມັກ. ຖືວ່າ ໂອ້ ໂຊກດີເລີຍມື້ນີ້ພີ່ນ້ອງ ໄດ້ມາຂຶ້ນຢຽບເຮືອນຫຼັງໃຫຍ່ເນາະ. ຄັນຊິເວົ້າ ໄດ້ຂຶ້ນມາຈັບມາຫວາຍມາເບິ່ງ. ໂດຍ ດີໃຈ. ດີໃຈແລ້ວພີ່ນ້ອງເນາະ. ທາງປະຕູກະພຸ້ນແຫຼະ ຂຶ້ນມາຮອບໜ້າຮອບໃນພຸ້ນແຫຼະ ຈັ່ງວ່າກັນອີກພີ່ນ້ອງ. ໂດຍ. ນີ້ກະ ອັນນີ້ເຮົາມາຍາມສວຍເຊີພີ່ນ້ອງ ຖ້າມາຍາມເຊົ້ານີ້ ຈັກກ້ວຍ ຈັກແມ່ນຫຍັງມາຢາໄດ້ຢູ່ໃນທາງໜ້າເຮືອນພຸ້ນນີ້ ເຕັມຢູ່ ຈັກໜໍ່ໄມ້ໜໍ່ມັນເນາະ ຄັນຊິວ່າ. ໂດຍ ໜໍ່ໄມ້ທຸກມື້. ເຮັດອາຊີບນີ້ມີຈັກຢ່າງນີ້ເຈົ້າເຮັດນຳກັນ? ຊື້ກ້ວຍນີ້ແຫຼະ. ຊື້ກ້ວຍເນາະ ໜຶ່ງ ແລ້ວກະ ຄັນເຂົາໃຫ້ໄປຈ້າງ ໜໍ່ໄມ້ ໄປຈ້າງແກ່ງົວກໍໄປແກ່ງົວ. ຊ່ວງຫຼັງໆນັ້ນລາວໄປແກ່ງົວ. ໂອ້ ເຮັດຫຼາຍອາຊີບ ຈັກໜ້ອຍນີ້ຮອດເດືອນ 11 ຈັກໜ້ອຍໄປໄຖດິນ ໄຖດິນປັບໜ້າດິນອີກເນາະ. ໂດຍ ດຽວນີ້ນັ້ນຄ້າຂາຍໜໍ່ໄມ້ ດຽວນີ້ໄປສົ່ງໜໍ່ໄມ້ຕະຫຼອດ ຈັກໜ້ອຍເຂົ້າຫວຽດສົ່ງໜໍ່ໄມ້. ໂອ້ ແປວ່າອາຊີບນີ້ບໍ່ໄດ້ຫຼຸດນະເນາະ. ໂດຍ ແປວ່າພໍຊິຫຼຸດໂຕນີ້ກໍໂຕນີ້ມາຕໍ່ເນາະ. ໂດຍ ໂດຍ ແປວ່າມີອາຊີບຕະຫຼອດນະ ບໍ່ໄດ້ພັກມື້ໃດ ໄປຕະຫຼອດ ເນາະ. ເອົາແຫຼະພີ່ນ້ອງເນາະ ຄົນເຮົາກະກ່ອນຊິໄດ້ກ່ອນຊິມີນີ້ກໍຕ້ອງເບິ່ງອາຊີບນຳເນາະ ເພິ່ນກໍບໍ່ໄດ້ຢຸດບໍ່ໄດ້ເຊົາ. ໂດຍ ຊ່ອຍກັນ. ໂດຍ ແທ້ເອົາວ່າພີ່ນ້ອງເອີຍເນາະ. ເອົາ ຫັ້ນແຫຼະເນາະ ກະພໍດີອັນນ່າ ທາງເອື້ອຍເພິ່ນຝາກເງິນມາ ອັນນ່າ ໃຫ້ທາງເອື້ອຍປັນພີ່ນ້ອງເອີຍ ເພາະວ່າເຫັນ ຄັນຊິເວົ້າກໍເຫັນງາມຄວາມດີນຳຫັ້ນແຫຼະເນາະ. ໂດຍ ເພາະວ່າອັນນ່າ ທາງເອື້ອຍເພິ່ນກໍຕິດຕາມຕະຫຼອດ ແລ້ວກໍຊ່ອຍທາງນ້ອງເຄນ ນ້ອງຄຳບີນີ້ສົມທົບຊື້ທີ່ດິນ. ໂດຍ 10 ລ້ານກີບພີ່ນ້ອງ ແລ້ວກໍ ໂອ້ຍເນາະ ພີ່ນ້ອງ ສຽງລົດກໍໄດ້. ລ່າສຸດນີ້ກໍມອບເສົາມື້ວານນີ້ກໍ ໂດຍ ກໍເປັນເອື້ອຍຄົນດຽວກັນເນາະ ທີ່ມອບທາງພໍ່ຕູ້ຫັ້ນແຫຼະ. ມື້ນີ້ກໍເລີຍເອື້ອຍເພິ່ນວ່າໃຫ້ມາມອບໃຫ້ທາງ ເອົາເງິນໃຫ້ທາງເອື້ອຍປັນແດ່ເດີວ່າຊັ້ນ ໃຫ້ກຳລັງໃຈລາວແດ່ວ່າຊັ້ນເນາະ. ເພິ່ນກະຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ ໂອ້ຍເນາະ ເອົາເອື້ອຍປັນເດີ ອັນນ່າ 1 ລ້ານກີບເນາະ ພີ່ນ້ອງເອີຍເນາະ. ຂອບໃຈ ຂອບໃຈຫຼາຍໆ ແລະເນາະ ທາງເອື້ອຍເພິ່ນພຸ້ນແຫຼະເນາະ. ໂດຍ ເພາະວ່າລາວກະມີວຽກງານກະໄປຕະຫຼອດແຫຼະພີ່ນ້ອງ ຄືເຄນ ນ້ອງຄຳບີ ໂດຍ ກໍຍົກຕົວຢ່າງກໍຄືບໍ່ຊຽງເວົ້າກີ້ນີ້ແຫຼະ ອັນຖ້າບໍ່ມີເອື້ອຍປັນນີ້ ບໍ່ຊຽງກໍຄືຂຶ້ນໄປນີ້ກໍຈັກຊິເວົ້າກັບໃຜເດ້. ໂດຍ ເວົ້າກັບຄັນພໍ່ຕູ້ຢູ່ກໍຍັງໄຄໜ້ອຍໜຶ່ງຢູ່ ຄັນຄົນອື່ນຢູ່ນີ້ບໍ່ແລ້ວເລີຍເດ້. ໂດຍ ເວົ້າໄປມີແຕ່ຫົວໄດ້ຊື່ແລ້ວ ພໍ່ຕູ້ໄຄແດ່ ເຂົ້າໃຈຢູ່ແລ້ວ. ດຽວນີ້ພໍ່ຕູ້ແດ່ລາວເວົ້າລາວໄດ້ແດ່ເນາະ. ໂດຍ ຄັນຊິເວົ້າກໍອາໄສບຸນຜູ້ນີ້ດຶງແດ່ນະ ໂດຍ ພີ່ນ້ອງ ທາງເອື້ອຍປັນດຶງຊ່ອຍຄອບຄົວລາວແດ່. ໂດຍ ແຕ່ບໍ່ຊຽງນຳ ແລ້ວກໍດຶງນຳກັນເບິດຫັ້ນນະ. ໂດຍ ຄັນຊິເວົ້າ ຖ້າຊິແບບວ່າ ຖ້າຊິມີແຕ່ທາງຄອບຄົວລາວນີ້ກໍເປັນໄປໄດ້ຍາກ ແລ້ວກໍເປັນການຊ່ວຍເຫຼືອນີ້ກໍຈະໜ້ອຍລົງຫຼາຍ. ໂດຍ ເພາະວ່າມັນການສື່ສານເນາະ ຄົນ ໂດຍ ສ່ວນຫຼາຍໃນການສື່ສານ ຄຳເວົ້າຄຳຈາ ຜູ້ເພິ່ນເບິ່ງນະ ເພິ່ນວ່າເຂົ້າໃຈງ່າຍ ແລ້ວເພິ່ນກໍຢາກຊ່ອຍເນາະ. ໂດຍ ອັນນີ້ໂລດ ບາງເທື່ອກໍເວົ້າກັບໜ້າກັບຫຼັງຢູ່ໂລດ ເອົາໄປ ໂດຍ ເອົາມາໂລດເກົາຫົວໃສ່ອີກໂລດ. ໂດຍ ມັນບໍ່ຟັງ ຜູ້ຊ່ອຍເພິ່ນກໍບໍ່ເຂົ້າໃຈ ແລ້ວເພິ່ນບໍ່ຢາກຊ່ອຍເນາະ. ໂດຍ ອັນນີ້ແບບວ່າທາງຜູ້ນຳສະເໜີ ຫຼືວ່າຜູ້ເວົ້າຜູ້ຫຍັງ ເພິ່ນກໍໜ້າຟັງໜ້າຊ່ອຍນະ. ໂດຍ ພີ່ນ້ອງກໍເລີຍ ເວົ້າຄວາມຈິງ. ໂດຍ ໂດຍ ມັນກໍເລີຍນີ້ແຫຼະເນາະ ເກີດ ໂດຍ ທາງຜູ້ໃຫຍ່ເພິ່ນກໍຢາກຊົດຊ່ອຍເນາະ. ໂດຍ ເອົາ ແລ້ວກໍຕິດຕາມເບິ່ງນຳກັນຍາວໆ ບັດນີ້ພີ່ນ້ອງເນາະ. ໂດຍ ທາງອັນນ່າ ເຄນ ນ້ອງຄຳບີກະ ໂດຍ ຖ້າວ່າຊິມີຫຍັງເພີ່ມເຕີມກໍດຽວທາງເອື້ອຍປັນຄືເກົ່າຫັ້ນແຫຼະ ທາງບໍ່ຊຽງກັບ ໂດຍ ພີ່ນ້ອງເນາະ ເພາະວ່າຄັນຊິເວົ້າກະ ຖ້າບໍ່ມີທາງເອື້ອຍປັນກໍຊິໄປທາງນີ້ເລີຍ ກໍບາງເທື່ອລາວກໍ ລາວບໍ່ຄ່ອຍຈັກແດ່ເນາະ. ໂດຍ ໂດຍ ມີແຕ່ວ່າເຮົາເອົາບຸນເຮົາແຫຼະຊ່ອຍລາວ ເວົ້າຕົງໆເດ້ຊະເນາະ. ໂດຍ ແບບວ່າ ໂດຍ ເອົາບຸນເຮົານຳພາໃຫ້ທາງຄອບຄົວເຂົາເຈົ້ານີ້. ໂດຍ ອັນນ່າ ພໍໄດ້ຢູ່ໄດ້ກິນເນາະ. ໂດຍ ຫຼືວ່າສ້າງເຮືອນຊານໃຫ້ຊະພີ່ນ້ອງ. ໂດຍ ຂອບໃຈຫຼາຍໆ. ໂດຍ ໂດຍ ເອົາ ຫັ້ນແຫຼະເນາະ ກະຕາມນັ້ນແຫຼະພີ່ນ້ອງເນາະ. ເຈົ້າ ເມືອມື້ນີ້ກະໃຫ້ປອດໄພ. ໂດຍ ຊິເດີນທາງໄດ້ບັດນີ້ ໂດຍ ພີ່ນ້ອງເນາະ ພໍໄດ້ອີກ 2-3 ມື້ ຈັ່ງຂຶ້ນມາຕິດຕາມເບິ່ງນຳກັນອີກບັດນີ້ເນາະ. ແຊບ ຍິ້ມເນາະ ປະຕູນີ້ກໍໄດ້. ແຊບ ເລີ່ມຢາກເປັນ ຮູ້ເວົ້າເປັນພາສາລາວແລ້ວ ເລີ່ມໄລ່ແລ້ວລາວເນາະ. ໂດຍ ລາວຮູ້ຈັກຢູ່ເຮົາເວົ້າ ແຕ່ເຮົາມາກ່ອນໜ້າ ລາວເວົ້າຍັງບໍ່ຄ່ອຍໄດ້ເນາະ. ແມ່ນ ລາວບໍ່ເປັນເວົ້າເລີຍ. ດຽວນີ້ເວົ້າໂດຍ ໂດຍໄດ້ດຽວນີ້. ໂດຍ ໂອ້ ໄຄໆແດ່ ໂດຍ ໂດຍ ແຕ່ກ່ອນມານີ້ ເອີ ເອີ ໂດຍ ແລ້ວ ໂດຍ ແມ່ນ ຄົນ ເອົ້າ ຕາໄປເຈັດປາກ. ເອີ ເອົາ ສະເນາະ ມີແຕ່ວ່າຫັ້ນແຫຼະ ບັດນີ້ເຮົາຂໍໂຕເດີນທາງກ່ອນເດີ. ໂດຍ ທາງອັນນ່າ ພໍ່ຕູ້ນຳ ແລ້ວກໍທາງອ້າຍນຳເດີ. ຈັ່ງວ່າກັນພີ່ນ້ອງ ຮອບໜ້າຮອບໃນ ແລ້ວກໍຈັ່ງວ່າຂຶ້ນມາພຸ້ນແຫຼະພີ່ນ້ອງ. ຜູ້ນັ້ນຮູ້ແລ້ວ ຜູ້ນີ້ອີກບໍ່ຮູ້. ເອີ ນັ້ນແຫຼະເນາະ ນີ້ແຫຼະ ໂດຍ ພີ່ນ້ອງເນາະ ຊ່ອຍກັນເພິ່ງພາກັນເນາະ. ໂດຍ ເຈົ້າມາບອກມາສອນຕະຫຼອດ. ອຶບ ເອົາ ໄດ້ເນາະ ຄວາມຮູ້ແລ້ວບັດນີ້. ໂອເຄ ດີໃຈເດີ. ເອີຍ ເນາະ ຂອບໃຈ. ພໍ່ຕູ້ເດີ ໂອ້ຍເນາະ ເອົາ ພີ່ນ້ອງເອີຍ ເບິ່ງເນາະ ໂອ້ຍ ສູງດີເດ້. ໂດຍ ເທິມເລີຍ. ຂຶ້ນໄປພຸ້ນກໍຊິແມ່ນໄປເມືອງນອງເນາະ. ໂດຍ ເມືອງນອງລົງໄປພຸ້ນແຫຼະພີ່ນ້ອງ. ໂດຍ ສາລະວັນປາກເຊພຸ້ນແຫຼະ ຍິງໄປພຸ້ນແຫຼະ. ແມ່ນ ໂອ້ ເນາະ ຂ້າງໃນ ໄປຊະເດີ ກັບກ່ອນເດີ ເດີນທາງກ່ອນບາດນີ້ເດີ. ເອົາ ຂອບໃຈຫຼາຍໆ ວ່າກັນ ໂດຍ ເອົາເດີ ຊ່າງເຮົາເດີ. ຊ່າງຍັງໄວລຸ້ນຢູ່ພີ່ນ້ອງເນາະ ເຮັດເຮືອນຫຼັງໃຫຍ່ ຍອມຮັບຢູ່. ໄປເນາະ ລົງໄປກ່ອນພີ່ນ້ອງ ເນາະ. ເອົາ ສູງພີ່ນ້ອງເອີຍເນາະ ທັງສູງທັງໃຫຍ່ ທັງງາມ ຄັນຊິເວົ້າກັນເນາະ. ຕາມນັ້ນລະ ບາດນີ້ພີ່ນ້ອງເນາະ ຈັ່ງວ່າຈັ່ງຄຸຍນຳກັນຮອບໜ້າຮອບໃນພຸ້ນແຫຼະພີ່ນ້ອງ ສອງສາມມື້ຈັ່ງມາຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ຂໍຕົວເດີນທາງກ່ອນ ບາດນີ້ພີ່ນ້ອງເນາະ. ກະໄປຫາຊື້ໝາກກ້ວຍມາຝາກທາງຜູ້ເຖົ້າຢູ່ບ້ານນຳແດ່ພີ່ນ້ອງເນາະ ຝາກມາຕ້ອນພີ່ນ້ອງ ຂຶ້ນມາຫຼາຍມື້ຫຼາຍວັນແລ້ວ. ເອົາ ລ່ຳລວຍເດີເນາະ ຂອບອົກຂອບໃຈທາງເອື້ອຍນຳຫຼາຍໆເນາະ. ສຸກກາຍສະບາຍໃຈ ທັງຜູ້ໃຫ້ທັງຜູ້ຮັບ ທັງຜູ້ເບິ່ງທັງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເນາະ. ຂອບອົກຂອບໃຈນຳເອື້ອຍນຳຫຼາຍໆເນາະພີ່ນ້ອງເນາະ ທີ່ມອບໝາຍໃຫ້ທາງບໍ່ແຊງນີ້ເປັນສະພານບຸນໃຫ້ເນາະ. ເອົາ ບາຍບາຍເດີ.